ກອງປະຊຸມໃຫຍ່ຄັ້ງທີ 5 ຂອງໜ່ວຍພັກຮາກຖານ ຫ້ອງການຄະນະກຳມະການຮ່ວມມືລາວ-ຈີນ ໄດ້ໄຂຂຶ້ນໃນວັນທີ 8 ທັນວາ 2025 ໂດຍການເຂົ້າຮ່ວມເປັນປະທານຂອງສະຫາຍນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ສະຫາຍນາງ ແສງເດືອນ ໄຊຍະສອນ ເລຂາໜ່ວຍພັກຮາກຖານ ຫ້ອງການຄະນະກຳມະການຮ່ວມມືລາວ-ຈີນ, ມີຕາງໜ້າຈາກໜ່ວຍພັກຮາກຖານອ້ອມຂ້າງກະຊວງການເງິນ, ຕາງໜ້າສາມອົງການຈັດຕັ້ງມະຫາຊົນ, ສະມາຊິກພັກສົມບູນສຳຮອງ ແລະ ມະຫາຊົນກ້າວໜ້າພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດລາຍງານການເມືອງ, ບົດສຳຫຼວດການນຳພາ ແລະ ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂອງໜ່ວຍພັກຫ້ອງການຄະນະກຳມະການຮ່ວມມືລາວ-ຈີນ ຕະຫຼອດໄລຍະໜຶ່ງສະໄໝຜ່ານມາ, ຊຶ່ງເຫັນໄດ້ຜົນສຳເລັດ ແລະ ຜົນງານອັນພົ້ນເດັ່ນຫຼາຍດ້ານທີ່ສາມາດຍາດມາໄດ້. ພ້ອມດຽວກັນນັ້ນ, ຍັງໄດ້ເຫັນດີຮັບຮອງເອົາບົດລາຍງານການເມືອງທິດທາງແຜນການປີ 2026 ຫາ 2030 ທີ່ຈະຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ. ຈາກນັ້ນ, ກອງປະຊຸມໜ່ວຍພັກຮາກຖານຫ້ອງການຄະນະກຳມະການຮ່ວມມືລາວ-ຈີນ ໄດ້ດຳເນີນການປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ຊຶ່ງມີຜູ້ອອກຮັບສະໝັກທັງໝົດຫ້າສະຫາຍ, ຍິງໜຶ່ງສະຫາຍ, ເລືອກໄດ້ສາມສະຫາຍ, ຍິງໜຶ່ງສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກຂອງໜ່ວຍພັກຮາກຖານ ຫ້ອງການຄະນະກຳມະການຮ່ວມມືລາວ-ຈີນ ເປັນເອກະສັນເລືອກເອົາ ສະຫາຍນາງ ແສງເດືອນ ໄຊຍະສອນ ເປັນເລຂາໜ່ວຍພັກຮາກຖານ, ສະຫາຍ ປອ ສີສຸລາດ ລາຊະສີສິນ ເປັນຮອງເລຂາ ປະທານກວດກາໜ່ວຍພັກຮາກຖານ, ສະຫາຍ ອະນຸສອນ ມະນີ ເປັນຄະນະໜ່ວຍພັກຮາກຖານ. ໂອກາດນີ້, ສະຫາຍນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ ສະແດງຄວາມຊົມເຊີຍຕໍ່ການປະຕິບັດໜ້າທີ່ວຽກງານ ແລະ ຜົນງານທີ່ຍາດມາໄດ້ ໃນໄລຍະ 5 ປີຜ່ານມາຂອງໜ່ວຍພັກຮາກຖານຫ້ອງການຄະນະກຳມະການຮ່ວມມືລາວ-ຈີນ, ຊົມເຊີຍຜົນສຳເລັດອັນຈົບງາມຂອງກອງປະຊຸມໃຫຍ່ຄັ້ງທີ 5 ຄັ້ງນີ້. ພ້ອມດຽວກັນນັ້ນ, ສະຫາຍຍັງໄດ້ໃຫ້ທິດຊີ້ນຳ, ເນັ້ນໜັກໃຫ້ບັນດາສະມາຊິກພັກເອົາໃຈໃສ່ກຳແໜ້ນ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ໃຫ້ເປັນອັນລະອຽດ ເພື່ອສືບຕໍ່ຈັດຕັ້ງປະຕິບັດໜ້າທີ່ການເມືອງ ແລະ ພາລະກິດທີ່ຂັ້ນເທິງໄດ້ມອບໝາຍໃຫ້ປາກົດຜົນເປັນຈິງ.